ນີ້ເດີທຸກຄົນ ປີກປາເຮົາເນາະ. ນີ້ ປາດໂທ້ ສຸດຍອດ. ເຮົາຕ້ອງເຮັດແບບນີ້. ເຮັດແບບນີ້ເນາະ ກິນຢູ່ທຳມະຊາດ ກິນຫຍັງກະແຊບ ກິນຢູ່ຫ້ວຍຢູ່ປ່າເດ້ພີ່ນ້ອງ. ນີ້ ແບບທຳມະຊາດບ້ານໆ. ແຊບອີ່ຫຼີ ແຊບອີ່ຫຼີ. ຕຳເຂົ້າໃຫຍ່ໆ ຈ້ຳເປະເປະ ພີ່ນ້ອງ. ຍອດ. ສຽງມັນຊິດັງເນາະ ເພາະວ່າເຮົາຢູ່ແຄມນ້ຳ ມັນຊິມີສຽງນ້ຳເນາະ. ພີ່ນ້ອງເອີຍ. ປາໂຕນີ້ມັນຈະບໍ່ມີກ້າງຫຼາຍຄືປາຢູ່ແມ່ນ້ຳໃຫຍ່ເນາະ. ກິນໄດ້ສະບາຍໆເລີຍ. ໂອ້ຍ ແມງກະເບືອຫ່ານີ້. ກິນໝີ່ໃສ່ ອັນນີ້ຜັກກູດ. ຍອດຫຼາຍ. ຕອນນີ້ເຮົາກະກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປເຮົາຊິຫາຕໍ່ໄປເລີຍ. ຄລິບນີ້ກະຊິມີ ສ່ຳນີ້ແຫຼະເນາະ. ຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອຊິບໍ່ພາດຄລິບວິດີໂອໃໝ່ໆເນາະ. ຈົບຄລິບ ປິດຄລິບ.